ມື້ນີ້ຊິພາແຟນມານັ່ງລົດໄຟຟ້າຄັ້ງແລກໃນຊີວິດພີ່ນ້ອງເນາະ ເພາະວ່າແຟນເຮົານີ້ບໍ່ໄດ້ມາໄທກະຫຼາຍປີແລ້ວພີ່ນ້ອງ 4-5 ປີໄດ້ເນາະ. ເມື່ອກ່ອນຍັງສ້າງບໍ່ທັນແລ້ວນະ ແຕ່ປັດຈຸບັນນີ້ຄືແລ້ວ ແລ້ວກະເດີນທາງສະດວກສະບາຍແຮງເນາະ. ນາງວ່າຢາກຂີ່ ຢາກນັ່ງ ກໍເລີຍວ່າພາມານັ່ງພີ່ນ້ອງເນາະ. ກໍຊິໃຊ້ນາງຊື້ຕົ໋ວລົດໄຟ ເພາະວ່າບອກແລ້ວຢູ່ຫ້ອງນະວ່າເປັນແບບນີ້ແບບນີ້ຫັ້ນນະ ຄຸຍກັນມາແລ້ວພີ່ນ້ອງນີ້. ອັນນີ້ກໍບ່ອນຊື້ຕົ໋ວຄືກັນພີ່ນ້ອງເນາະ ຄືແບບວ່າສະດວກສະບາຍແຮງພີ່ນ້ອງເນາະ. ຖ້າເກີດວ່າຄົນຫຼາຍ ເຮົາບໍ່ຕ້ອງຊື້ນຳຊີ້ນະ ມາຊື້ນີ້ກໍໄດ້ພີ່ນ້ອງເນາະ ຄືສະບາຍແຮງພີ່ນ້ອງ. ກໍໃຫ້ນາງລອງແບບວ່າເຮັດເອງ ແບບວ່າຊິໄດ້ແບບວ່າໄປຫັ້ນໄປນີ້ໄດ້ ເພື່ອໄປຄົນດຽວວ່າຊີ້ນະ ກໍຫັດເອົາ ເພາະວ່າຄັ້ງແລກເນາະ ຄັ້ງແລກຂອງເພິ່ນແບບວ່າບໍ່ເຄີຍນັ່ງຫັ້ນນະ. ເອົ້າ ເບິ່ງຊິເຮັດເປັນບໍ່ ແຕ່ວ່າກໍບອກແລ້ວລະ ບອກວ່າເຮັດແບບນີ້ແບບນີ້ເດີ ຢູ່ຫ້ອງຫັ້ນນະ. ເອົ້າ ລອງເບິ່ງ ແນ່ ສະແກນປຶບ ນີ້ ໂອ້ຍ ເປັນເລີຍພີ່ນ້ອງ. ມັນບໍ່ໄດ້ຍາກເນາະ ຄືແບບວ່າຖ້າເຮົາອ່ານໜັງສືເປັນນະ ການເດີນທາງຢູ່ທີ່ປະເທດໄທສະດວກສະບາຍພີ່ນ້ອງເນາະ ແບບວ່າໄປຫັ້ນໄປນີ້ຫັ້ນນະ. ເອົ້າ ຂຶ້ນທາງໃດເພິ່ນນະ ເອົ້າ ຂຶ້ນບັນໄດ ຖາມວ່າຂຶ້ນທາງໃດ ຂຶ້ນທາງບັນໄດ ແລ້ວກະເຮົາຂຶ້ນໄປນັ່ງລົດໄຟຟ້າຂ້າງບົນພີ່ນ້ອງ. ພໍດີລົດມາພໍດີເລີຍ ໄປ ນັ່ງລົດກ່ອນບາດນີ້ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິພາແຟນມານັ່ງລົດໄຟຟ້າຄັ້ງແລກເນາະ ພໍດີແບບວ່າບໍ່ໄດ້ມາໄທນານແລ້ວພີ່ນ້ອງເອີຍ ແບບໃນແບບຫຼາຍປີແລ້ວ 4-5 ປີແລ້ວເນາະ ທີ່ແບບແຟນເຮົາບໍ່ໄດ້ມາແບບຊີ້ນະ. ເມື່ອກ່ອນລົດໄຟຟ້າຍັງສ້າງບໍ່ເສັດ ກໍເລີຍແບບວ່າບໍ່ໄດ້ນັ່ງເນາະ ກໍເລີຍແບບເພິ່ນຢາກນັ່ງ ກໍພາໄປນັ່ງແດ່ນະ ເຮົາກໍເລີຍພາມານັ່ງມື້ນີ້ພີ່ນ້ອງເນາະ. ແຟນເຮົາກໍຕ້ອງບອກກ່ອນວ່າເປັນຄົນທີ່ເວົ້າບໍ່ຄ່ອຍເກັ່ງພີ່ນ້ອງເນາະ ພູດບໍ່ຄ່ອຍເກັ່ງ. ສ່ວນຫຼາຍກະເວລາຖ່າຍຄລິບນຳກະຊິແບບ ບາງທີກະບັງຄັບໃຫ້ຖ່າຍຄລິບນຳວ່າຊີ້ນະ ເວົ້າບໍ່ຄ່ອຍເປັນດອກພີ່ນ້ອງເອີຍ ແຟນກໍໄດ້ເນາະ. ມື້ນີ້ເຮົາກໍເລີຍວ່າຊິພານາງມານັ່ງລົດໄຟຟ້າຄັ້ງແລກ ແຕ່ວ່າກໍຄຸຍກັນແຫຼະຢູ່ຫ້ອງວ່າເປັນແບບນີ້ແບບນີ້ຫັ້ນນະ ຄ່າວໆ ພີ່ນ້ອງ ກໍເລີຍວ່າໂອເຄ ພາກັນມານັ່ງວ່າຊີ້ນະ. ນາງກໍຊິຕື່ນເຕັ້ນແດ່ພີ່ນ້ອງ ເພາະວ່າບໍ່ເຄີຍນັ່ງວ່າຊີ້ນະ. ແລ້ວກະເພິ່ນບອກວ່າ ໂອ້ ປະເທດໄທປ່ຽນໄປຫຼາຍເນາະ ບໍ່ໄດ້ມາແບບວ່າໃນຮອບແບບວ່າຫຼາຍປີແບບຊີ້ນະ ບໍ່ໄດ້ມາປະເທດໄທ. ກໍຍອມຮັບໄດ້ພີ່ນ້ອງ ແບບວ່າປະເທດໄທນີ້ປ່ຽນໄປຄ່ອນຂ້າງທີ່ຈະຫຼາຍ ພັດທະນາໄປໄວຂະໜາດເນາະ ຄືແບບວ່າ 4-5 ປີນີ້ມາຮອດພີ້ແລ້ວແບບຊີ້ນະ. ເມື່ອກ່ອນນີ້ລົດໄຟຟ້າຍັງບໍ່ທັນແລ້ວເລີຍພີ່ນ້ອງ ເມື່ອກ່ອນຍັງແບບວ່າມີແຄ່ໂຄງ ມີແຄ່ເສົາເຂັມເມື່ອກ່ອນເນາະ. ພໍມາແບບ 4-5 ປີມາແບບເສັດເປັນທີ່ຮຽບຮ້ອຍພີ່ນ້ອງເນາະ. ແລ້ວກະການເດີນທາງແບບສະດວກສະບາຍແຮງ ໂດຍສະເພາະເສັ້ນນີ້ພີ່ນ້ອງ ເສັ້ນເດີມໍບາງກະປິນີ້ ເປັນເສັ້ນທີ່ແບບລົດຕິດໆໄດ໋ເມື່ອກ່ອນນະ ເພາະວ່າເຮົາກະເຄີຍທຳງານຢູ່ລາດພ້າວ 87 ແບບຊີ້ນະ ເມື່ອກ່ອນ. ໂອ້ ໄປແລ້ວພີ່ນ້ອງ ພຸ້ນ ໂອ້ ສີເຫຼືອງງາມຂະໜາດ. ເມື່ອກ່ອນທຳງານຢູ່ລາດພ້າວ 87 ພີ່ນ້ອງ ເຮົາມາເດີມໍນີ້ມາ ໂອ້ ໃຊ້ເວລາ ເພາະວ່າມັນລົດຕິດຫັ້ນນະ. ວ່າປັດຈຸບັນນີ້ລົດມັນກໍບໍ່ຄ່ອຍຕິດແລ້ວ ເພາະວ່າມັນມີລົດໄຟຟ້າແບບຊີ້ນະ ການເດີນທາງໄປຫັ້ນໄປນີ້ກະສະດວກສະບາຍແຮງພີ່ນ້ອງ. ກໍເລີຍແບບພາແຟນມານັ່ງ ເພາະວ່ານາງກະບໍ່ເຄີຍນະ ບໍ່ເຄີຍນັ່ງ ກໍເລີຍແບບພາມານັ່ງ ເພື່ອແບບວ່າຕໍ່ໄປອາດຈະໄປຫັ້ນໄປນີ້ຄົນດຽວ ໄປຫຍັງແບບຊີ້ນະ ໄປຫາພີ່ສາວບໍ່ ຊິອາດຈະແບບນັ່ງຄົນດຽວໄປໄດ້ແບບຊີ້ນະພີ່ນ້ອງເນາະ. ເພາະວ່າໃນຕອນນີ້ມັນສະດວກສະບາຍແຮງພີ່ນ້ອງ ຢູ່ໄທຫັ້ນເນາະ. ຊິໃຊ້ນາງຊື້ຕົ໋ວລົດກ່ອນບາດນີ້ ເພາະວ່າກະຄຸຍກັນ ຕິວກັນມາແຕ່ຫ້ອງແລ້ວແຫຼະວ່າແບບນີ້ແບບນີ້ຫັ້ນນະ. ບ່ອນຊື້ຕົ໋ວກໍຊິມີສອງບ່ອນເດີພີ່ນ້ອງ ມີບ່ອນພະນັກງານ ແລ້ວກະມີບ່ອນອັນນີ້ ແລ້ວເຮົາຢອດ ແລ້ວກະມັນຊິມີໄອ້ຕົ໋ວລົດອອກມາແບບຊີ້ນະ. ຄືມັນສະດວກສະບາຍແຮງພີ່ນ້ອງ ຍອມຮັບເລີຍວ່າການເດີນທາງຢູ່ໄທນີ້ ມັນສະດວກສະບາຍແຮງພີ່ນ້ອງ. ນາງກໍຊື້ຕົ໋ວ ອ້າວ ໄດ້ແລ້ວພີ່ນ້ອງ ສອງຄົນເນາະ. ເຮົາຊິລົງບິກຊີລາດພ້າວພີ່ນ້ອງ ຊິແວະບິກຊີລາດພ້າວເນາະ ໄປຊື້ຂອງໃນຫັ້ນ. ເອົາ ບາດນີ້ກໍຊິໃຫ້ນາງລອງເບິ່ງວ່າຊິໃຊ້ເປັນບໍ່ ອາດຈະເປັນແຫຼະ ເພາະວ່າອ່ານໜັງສືເປັນເນາະ. ເອົາຈິງໆ ຢູ່ໄທ ຖ້າເກີດວ່າເຮົາໄປຫັ້ນໄປນີ້ ເຮົາອ່ານໜັງສືເປັນນີ້ ການເດີນທາງນີ້ ໂອ້ ສະບາຍພີ່ນ້ອງເນາະ ເພາະວ່າມັນຊິມີບອກເບິດແບບຊີ້ຫັ້ນນະ. ເປັນເສີຍເດ້ພີ່ນ້ອງ ນັ່ງຄັ້ງແລກເປັນເສີຍເນາະ. ນາງຊິຖາມວ່າຂຶ້ນທາງໃດ ເຮົາກໍບອກວ່າຂຶ້ນໄອ້ທາງບັນໄດນີ້ ໄປ ຂຶ້ນໄປນັ່ງລົດໄປຂ້າງບົນພຸ້ນແຫຼະພີ່ນ້ອງເອີຍ. ເຮົາຄົນໜຶ່ງໄດ໋ມັກໆ ພີ່ນ້ອງ ຂຶ້ນມາແລ້ວມັນແບບວ່າບັນຍາກາດມັນດີໆເນາະ. ນີ້ເຫັນເບິດເລີຍພີ່ນ້ອງ. ລົດມາພໍດີພີ່ນ້ອງ ເຮົາກໍຊິລໍແລ້ວລົດຈອດ ເຮົາກໍຊິໄດ້ພາໄອ້ແຟນເຮົາເຂົ້າໄປນັ່ງລົດໄຟຟ້າຄັ້ງແລກເນາະ. ເຂົ້າໄປແລ້ວກໍຊິບໍ່ໄດ້ເວົ້າເດີພີ່ນ້ອງ ເພາະວ່າເຂົ້າໄປຄົນຫຼາຍເນາະ ເພາະເວົ້າບໍ່ໄດ້ເດ້ພີ່ນ້ອງ ເພາະວ່າມັນເສຍມາລະຍາດເນາະ ຄົນມັນຫຼາຍແບບຊີ້ນະ. ຮອດຈຸດໝາຍປາຍທາງພີ່ນ້ອງ ນັ້ນກໍຄືບິກຊີລາດພ້າວເນາະ. ເຮົາຊິລົງນີ້ ພໍດີຊິມາຊື້ຂອງຢູ່ທີ່ບິກຊີລາດພ້າວແຫຼະພີ່ນ້ອງ. ກະໃຊ້ເວລາແປັບດຽວພີ່ນ້ອງ ຖ້າເກີດວ່ານັ່ງລົດເມມານີ້ກໍຊິໃຊ້ເວລານານຢູ່ ເພາະວ່າມັນລົດຕິດເນາະ ເພາະວ່າມັນບໍ່ຄືລົດໄຟຟ້າເດ້ພີ່ນ້ອງເນາະ. ເພາະວ່າແຖວນີ້ຫາລົດມັນຫຼາຍໆ ພີ່ນ້ອງ. ເມື່ອກ່ອນນີ້ຕິດຂະໜາດໃດ ຊ່ວງແບບວ່າຕອນເຢັນ 3-4 ໂມງຊິແຮງຕິດ ແຕ່ວ່າຕອນນີ້ຄືມີລົດໄຟຟ້າແລ້ວກະລົດກໍບໍ່ຄ່ອຍຕິດພີ່ນ້ອງ ກະເດີນທາງສະດວກສະບາຍແຮງພີ່ນ້ອງເນາະ. ຍັງອີກລົດໄຟຟ້າໃຕ້ດິນທີ່ແບບແຟນຍັງບໍ່ເຄີຍນັ່ງ ແລະ ເຮົາກໍເອົາໄວ້ມີໂອກາດເຮົາຊິພານາງໄປແບບວ່າໄປນັ່ງວ່າຊີ້ນະ ເພາະວ່າມັນຍັງບໍ່ເຄີຍນັ່ງວ່າຊີ້. ແຕ່ວ່າລົດໄຟຟ້າໃຕ້ດິນນະມີນານແລ້ວພີ່ນ້ອງເນາະ ແຕ່ວ່າບໍ່ເຄີຍ ນາງວ່າບໍ່ເຄີຍນັ່ງຈັກເທື່ອນະ. ຖາມເຮົາວ່າມັນກໍຄືກັນບໍ່? ແຕ່ຈິງມັນກໍຄືກັນແຫຼະ ພຽງແຕ່ວ່າມັນຢູ່ໃຕ້ດິນເນາະ. ເຮົາຄົນໜຶ່ງ ເຮົາມັກຂ້າງບົນມາກກວ່າ ເພາະວ່າມັນໄດ້ບັນຍາກາດເຫັນເບິດແບບຕຶກສູງໆ ແບບຊີ້ນະພີ່ນ້ອງ. ອອກບາດນີ້ນາງກໍຊິຮູ້ຈັກແລ້ວແຫຼະເນາະ ວ່າແບບໃດແບບໃດ. ຄັ້ງແລກກໍຄັ້ງດຽວກໍໜ້າຈະຮູ້ ເພາະວ່າອ່ານໜັງສືເປັນພີ່ນ້ອງເນາະ. ເອົາຈິງໆເນາະ ເວລາເຮົາມາໃຊ້ຊີວິດຢູ່ເມືອງໄທນີ້ເນາະ ສຳລັບຄົນລາວຫຼາຍໆຄົນແບບຊີ້ ຖ້າຜູ້ໃດອ່ານໜັງສືບໍ່ເປັນນີ້ກໍຊິຍາກແດ່ເດີພີ່ນ້ອງເນາະ. ຖ້າຜູ້ໃດອ່ານໜັງສືເປັນແບບຊີ້ນະ ຂຽນໄດ້ແຮງດີພີ່ນ້ອງ ມັນສະດວກສະບາຍແຮງເນາະ. ເພາະວ່າຢູ່ໄທອະ ເວລາເຮົາໄປຫັ້ນໄປນີ້ນີ້ ຄືແບບຕາມຊອກຕາມຊອຍນີ້ຊິມີແບບປ້າຍບອກທາງເບິດ ຊິມີບອກຊອຍນັ້ນຊອຍນີ້ ໄປຫັ້ນໄປນີ້ ລູກສອນຊີ້ບອກ. ເຮົາອ່ານໜັງສືເປັນນີ້ ເຮົາກະສະດວກສະບາຍພີ່ນ້ອງ ກັບການເດີນທາງຢູ່ທີ່ປະເທດໄທແບບຊີ້ນະ. ຖ້າອ່ານໜັງສືບໍ່ເປັນກະຊິຍາກແດ່ ຕ້ອງໃຊ້ຄວາມຈຳເອົາ ແລ້ວກະຕ້ອງຖາມຄົນເອົາ. ຖ້າເກີດວ່າເຮົາເປັນໜັງສືນີ້ ເຮົາກໍບໍ່ຕ້ອງຖາມກໍໄດ້ ເຮົາກໍສາມາດອ່ານໄດ້ຊີ້ນະ. ຊຶ່ງການເດີນທາງກໍສະດວກສະບາຍເນາະ. ກະເປັນຄັ້ງແລກຂອງແຟນເນາະ ທີ່ໄດ້ນັ່ງລົດໄຟຟ້າພີ່ນ້ອງ. ຕື່ນເຕັ້ນເພິ່ນນະ ເພາະວ່າບໍ່ເຄີຍນັ່ງ ເພາະວ່າເມື່ອກ່ອນຍັງສ້າງບໍ່ເສັດເນາະ ຕອນນີ້ກໍສ້າງເສັດເນາະ. ຍອມຮັບວ່າຢູ່ໄທອະ ການເດີນທາງສະດວກສະບາຍແຮງ ແລ້ວກະປະເທດໄທເປັນປະເທດທີ່ໃຫຍ່ ແລ້ວກະເຮົາວ່າງົບປະມານນີ້ຄືຊິຫຼາຍແຮງເນາະ. ເວລາເຂົາເຈົ້າສ້າງນັ້ນສ້າງນີ້ ແບບໄດ້ເບິດທຸກສິ່ງທຸກຢ່າງນະພີ່ນ້ອງເນາະ. ຄືລົດໄຟຟ້າອັນນີ້ແຫຼະ ກະສ້າງບໍ່ນານເດ້ພີ່ນ້ອງ ກະເສັດທຸກສິ່ງທຸກຢ່າງແບບຊີ້ນະ. ເພາະວ່າມັນບໍ່ແມ່ນໃຊ້ງົບໜ້ອຍໆເດ້ພີ່ນ້ອງ ການທີ່ສ້າງແບບຊີ້ເນາະ. ຊຶ່ງມັນແບບສະດວກສະບາຍເນາະ ແລະສະພານແບບວ່າມັນກໍສາມາດແບບເຊື່ອມຕໍ່ກັນແບບໂດຍທີ່ເຮົາບໍ່ຕ້ອງຕາກແດດນະ. ແຮງດີບ່ອນໃນເດີມໍບາງກະປິຊີ້ມາຫາ ມັນເຊື່ອມຕໍ່ກັນເບິດພີ່ນ້ອງແຖວນັ້ນຫາ ແບບເດີນໄປຫັ້ນໄປນີ້ຄືແບບສະດວກສະບາຍແຮງເນາະ. ແລະພີ່ນ້ອງ ບັນຍາກາດຢູ່ໜ້າບິກຊີເນາະ ໃນບິກຊີນີ້ກະເມື່ອກ່ອນກະມາບ່ອຍພີ່ນ້ອງ ມາຊື້ຫັ້ນຊື້ນີ້ ແລ້ວກະທີ່ສຳຄັນກະມາລາຍງານໂຕເນາະ. ຕອນນີ້ເຮົາກະຊິໄດ້ປິດຄລິບແລ້ວເນາະ. ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມ. ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈແດ່ເດີ ແລ້ວກະກົດຕິດຕາມພວກເຮົານຳເນາະ. ເອົາໄວ້ພໍ້ກັນຄລິບໜ້າ ດຽວຊິພາແບບແຟນໄປນັ່ງລົດໄຟຟ້າໃຕ້ດິນເນາະ. ພໍ້ກັນຄລິບໜ້າພີ່ນ້ອງ ໄປແລ້ວ ບາຍບາຍ ສະຫວັດດີຄັບ.